ກຳປູເຈຍຫັນໜ້າເຂົ້າຫາລາວ ເຊື້ອເຊີນຄະນະຜູ້ນຳນະຄອນຫຼວງວຽງຈັນ ໃຫ້ໄປພົບປະປະຊຸມຮ່ວມກັບຜູ້ນຳນະຄອນຫຼວງພະນົມເປັນ ຢູ່ທີ່ລາຊະອານາຈັກກຳປູເຈຍ ແລະ ໄດ້ເຊັນສັນຍາຮ່ວມກັນຫຼາຍສະບັບ. ໜຶ່ງໃນນັ້ນຄືເຊັນສັນຍາຮ່ວມກັນທາງດ້ານທຸລະກິດ ແລະ ການທ່ອງທ່ຽວ. ຄລິບນີ້ຈະເປັນແນວໃດ ຈະພາທຸກຄົນໄປລົງເລິກກັນແລ້ວກັນ. ທັກທາຍສະບາຍດີ FC ທຸກໆທ່ານທີ່ເຄົາລົບ ແລະ ນັບຖື, ມາພົບມາພໍ້ກັນຄລິບນີ້ ມີເລື່ອງລາວຂໍ້ມູນຂ່າວສານທີ່ໜ້າສົນໃຈຈາກຟາກຝັ່ງກຳປູເຈຍ ແລະ ກັບປະເທດລາວ. ດັ່ງທີ່ທຸກຄົນຮູ້ຈັກກັນດີ ທີ່ຜ່ານມານີ້ ກຳປູເຈຍມີບັນຫາຊາຍແດນກັບພີ່ນ້ອງຝັ່ງໄທ, ມີການປະທະກັນຫຼາຍຄັ້ງ ຈຶ່ງເຮັດໃຫ້ປິດຊາຍແດນ ເປັນໄລຍະທາງຫຼາຍຮ້ອຍກິໂລ ແລະ ທຸກໆດ່ານທີ່ໃຊ້ຂ້າມໄປມາຫາສູ່ກັນ, ທີ່ໃຊ້ຂົນສົ່ງສິນຄ້າຈາກໄທໄປກຳປູເຈຍ, ຈາກກຳປູເຈຍມາໄທ, ມັນໄດ້ປິດແບບຖາວອນ, ປິດແບບບໍ່ມີກຳນົດ, ຈຶ່ງເຮັດໃຫ້ການຄ້າຂາຍຕາມແລວຊາຍແດນເກີດຄວາມເດືອດຮ້ອນ, ມີການຂາດດຸນການຄ້າ, ເສຍດຸນການຄ້າ, ມີການເສຍລາຍຮັບ, ເສຍອີ່ຫຍັງຕ່າງໆ, ໂດຍສະເພາະພີ່ນ້ອງຝັ່ງໄທ ເສຍລາຍຮັບເດືອນໜຶ່ງບໍ່ຕ່ຳກວ່າ 800 ລ້ານບາດ. ອັນນີ້ອີງຕາມນັກການເມືອງຂອງໄທນະ, ຈິງແທ້ປະການໃດ ອັນນີ້ຂ້ອຍບໍ່ຮູ້. ມີນັກການເມືອງຂອງໄທທ່ານໜຶ່ງໄດ້ອອກມາເວົ້າວ່າ ໄທເສຍລາຍຮັບທີ່ສົ່ງເຂົ້າກຳປູເຈຍເດືອນໜຶ່ງ 800 ລ້ານບາດ. ສຳລັບກຳປູເຈຍເສຍບໍ່? ເສຍ, ອາດຈະເສຍໜ້ອຍກວ່າ, ແຕ່ກຳປູເຈຍ, ສິ່ງທີ່ກຳປູເຈຍຂາດແຄນນັ້ນກໍຄືເຄື່ອງໃຊ້ເຄື່ອງສອຍ, ອາຫານການກິນເນາະ, ອາຫານການກິນ. ເພາະສະນັ້ນ ທາງອອກທີ່ດີຂອງພີ່ນ້ອງຊາວກຳປູເຈຍຕ້ອງຫັນໄປຫາໃຜ? ຫັນໄປຫາປະເທດທີ່ຕົນເອງບໍ່ໄດ້ທະເລາະວິວາດນຳ, ເປັນຕົ້ນແມ່ນຫວຽດນາມ, ລາວ. ລາວເຮົາອາດຈະບໍ່ມີສິນຄ້າທີ່ຜະລິດຢູ່ປະເທດເຮົາ ແລ້ວເອົາໄປທົດແທນສິນຄ້າໄທໃຫ້ໄດ້, ແຕ່ເຮົາກໍມີສິນຄ້າທີ່ເຮົານຳມາຈາກຈີນ. ບໍ່ວ່າຈະເປັນມາມ່າ, ໝີ່ໄວວອກໄວໆ, ແຕ່ວ່າກໍບໍ່ແມ່ນໝີ່ໄວໆດອກ, ເປັນໝີ່ຂອງຈີນ. ຄືທຸກສິ່ງທຸກຢ່າງທີ່ປະເທດໄທຜະລິດໄດ້, ຈີນກໍຜະລິດໄດ້, ຫວຽດນາມກໍຜະລິດໄດ້. ບັງເອີນວ່າປະເທດເຮົາບໍ່ໄດ້ຜູກຂາດແຕ່ສິນຄ້າໄທຢ່າງດຽວ, ເຮົາເອົາທັງສິນຄ້າໄທ, ຫວຽດນາມ ແລະກະຈີນມາລວມຢູ່ໃນປະເທດລາວຂອງພວກເຮົາ. ເພາະສະນັ້ນເຮົາຈຶ່ງມີທາງເລືອກຫຼາຍ ແລະມັນຈຶ່ງເປັນທາງເລືອກອີກອັນໜຶ່ງ ເຮັດໃຫ້ກຳປູເຈຍຕ້ອງເຂົ້າມາເຈລະຈານຳລາວ. ລາວກໍເລີຍໄດ້ນຳສິນຄ້າ, ບໍ່ວ່າຈະເປັນສິນຄ້າໄທ, ບໍ່ວ່າຈະເປັນສິນຄ້າຂອງຈີນ, ລວມທັງສິນຄ້າຫວຽດນາມ. ຫວຽດນາມນີ້ໝີ່ກໍມີແລ້ວ, ນ້ຳປູນ້ຳປາ ມີຄົບທຸກຢ່າງທີ່ໄທມີ. ເພາະສະນັ້ນມັນເປັນໂອກາດດີ ພໍ່ຄ້າຄົນກາງຢູ່ທາງຝັ່ງລາວຂອງພວກເຮົາຈະໄດ້ຂົນສິນຄ້າຫຼັ່ງໄຫຼເຂົ້າໄປທີ່ປະເທດຂະເໝນ ແລະອີກທາງໜຶ່ງກະຂະເໝນກະຫັນໄປໃຊ້ສິນຄ້າຂອງຫວຽດນາມ, ເຊິ່ງຫວຽດນາມກະຜະລິດທຸກຢ່າງໄດ້ດັ່ງທີ່ໄທຜະລິດໄດ້. ເພາະສະນັ້ນແລ້ວ ຄັນມອງໃນຫົວໜ່ວຍທຸລະກິດແລ້ວ ໄທປັດຈຸບັນນີ້ກຳລັງຄິດໜັກ, ຢາກເປີດດ່ານ ແຕ່ປະຊາຊົນບໍ່ໃຫ້ເປີດ, ແຕ່ທະຫານບໍ່ໃຫ້ເປີດ. ແຕ່ຫົວໜ່ວຍທຸລະກິດຢາກໃຫ້ເປີດ ເພາະຫຍັງ? ເພາະເຈົ້າຜະລິດສິນຄ້າມາແລ້ວ ບໍ່ມີຜູ້ໃດຊື້, ລູກຄ້າເຈົ້ານ້ອຍລົງ. ຍົກຕົວຢ່າງວ່າ ປົກກະຕິຄັນກຳປູເຈຍຊື້ ເຈົ້າຜະລິດມື້ໜຶ່ງຄື 1000 ຕັນ. ກຳປູເຈຍທັງປະເທດຢຸດຊື້ຂອງເຈົ້າ, ສິນຄ້າເຈົ້າບໍ່ສາມາດເຂົ້າກຳປູເຈຍໄດ້. ນັ້ນສະແດງວ່າການຜະລິດຂອງເຈົ້າ ມັນກະຄ້າງຢູ່ສາງເຕັມຢູ່ແມ່ນບໍ່ລະ? ສິນຄ້າຄ້າງສະຕັອກ, ສິນຄ້າຄ້າງສະຕັອກ, ບໍ່ໄດ້ຂາຍສິນຄ້າ, ນັ້ນໝາຍຄວາມວ່າລາຍຮັບເຈົ້າກະນ້ອຍລົງ. ເພາະສະນັ້ນ ແມ່ນປະຊາຊົນຄົນໄທບໍ່ມີບັນຫາ, ແຕ່ຫົວໜ່ວຍທຸລະກິດຕິລະມີບັນຫາ, ເຈັບໜັກ. ເຈັບໜັກ. ເພາະສະນັ້ນຖາມ ຄັນກໍລະນີ ອັນນີ້ຂ້ອຍຍົກຕົວຢ່າງ ຄັນກໍລະນີວ່າຈີນຜະລິດບໍ່ເປັນ, ຫວຽດນາມຜະລິດບໍ່ໄດ້ຄືໄທ, ໂອເຄ, ໄທສາມາດໃຊ້ຈຸດນີ້ມາປິດດ່ານ ແລະບີບບັງຄັບໃຫ້ອີກປະເທດໜຶ່ງຍອມຈຳນົນໄດ້. ແຕ່ບັງເອີນວ່າ ບັງເອີນຢູ່ໃນໂລກນີ້ມີ 200 ກວ່າປະເທດ. ແລ້ວກໍມີຫຼາຍປະເທດທີ່ຜະລິດເກັ່ງກວ່າໄທອີກຕື່ມ, ແລ້ວກໍເຄີຍຜະລິດ ແລ້ວເຂົາກໍຜະລິດສິນຄ້າແບບນີ້ກ່ອນໄທ, ໄທກໍຍັງໄດ້ຕາມຫຼັງເຂົາຢູ່ເນາະ. ແລ້ວບັດນີ້ໄທໃຊ້ຈຸດນີ້ໄປບີບເອົາຫວຽດ ກຳປູເຈຍກໍມີທາງເລືອກຫຼາຍ ບັດນີ້ໄປເອົາສິນຄ້າຫວຽດນາມເຂົ້າມາທົດແທນ ເອົາສິນຄ້າຈີນຈາກລາວນີ້ໄປທົດແທນ. ບັດນີ້ຜູ້ໃດແທ້ທີ່ເຈັບແທ້? ອັນນີ້ມື້ວານນີ້ຂ້ອຍເຫັນຄລິບຄລິບໜຶ່ງທີ່ວ່າເຂົາເຈົ້າປະຊຸມກັນອອນລາຍນະ ໂຕ້ວາທີກັນຢູ່ໃນສື່ສັງຄົມອອນລາຍ ມີຄົນໜຶ່ງຊື່ຫຍັງ ຊື່ຈອຍບໍ ເປັນຄົນກຳປູເຈຍ ແລ້ວກໍມີທັງຄົນໄທຄົນໜຶ່ງສອງຄົນ ແລ້ວມາຖຽງກັນ. ຄົນກຳປູເຈຍກໍສະເໜີວ່າ ຄົນໄທກໍຖາມຄົນກຳປູເຈຍວ່າ ຄັນປິດດ່ານເລີຍ ເຈົ້າຊິຄິດແນວໃດ? ຄົນກຳປູເຈຍກໍບອກວ່າເຫັນດີນຳ ໃຫ້ປິດດ່ານຖາວອນໄປເລີຍ. ອັນຜູ້ຊາຍໄທຄົນນັ້ນກໍວ່າ ຄັນປິດແລ້ວ ຄຸນຈະກິນອະໄລ? ໂອ້ຍ ຄືໂງ່ແທ້ ບໍ່ຄິດບໍ່ຝັນວ່າຄົນໄທຄົນນີ້ຊິໂງ່ປານນີ້. ຄຸນປິດແລ້ວຄຸນຈະເອົາອະໄລກິນ? ມັນເໝືອນກັບວ່າດູໝິ່ນດູຖູກປະເທດກຳປູເຈຍເອົາແທ້ເອົາວ່າ. ໜຶ່ງ ປະເທດກຳປູເຈຍມີນາບໍ່? ມີ ມີນາເຮັດເຂົ້າເຮັດໄຮ່. ອັນທີສອງ ບໍ່ແມ່ນວ່າກຳປູເຈຍຕ້ອງເພິ່ງພາໄທ 100% ບໍ່ແມ່ນວ່າເຂົາບໍ່ສາມາດຜະລິດໄດ້. ເຂົາກໍມີຄືກັນ ບາງສິນຄ້າທີ່ເຂົາຜະລິດໄດ້ມັນກໍມີ ແລະ ບັງເອີນຄົນໄທຄົນນີ້ກໍເລີຍລືມຄິດໄປວ່າ ຢູ່ໃນບໍລິເວນແຖບອ້ອມແອ້ມປະເທດກຳປູເຈຍ ມີແຕ່ໄທຄົນດຽວທີ່ຜະລິດໄດ້ສິນຄ້າແບບນີ້ນະ ບໍ່ວ່າຈະເປັນເກືອ ແປ້ງນົວ ນ້ຳປູ ນ້ຳປາ ວ່າຊັ້ນເດ ມາມົງມາມ່າ ປາກະປ໋ອງ. ໄທຄິດວ່າຫວຽດນາມຜະລິດບໍ່ເປັນ ໄທຄິດວ່າຈີນຜະລິດບໍ່ໄດ້. ກໍເລີຍຕັ້ງຄຳຖາມແນວນີ້ວ່າ ປິດດ່ານແລ້ວຊິເອົາຫຍັງກິນ? ໂອ້ຍ ຕາຍແລ້ວ ຕາຍແລ້ວ. ຍິ່ງປະເທດທີ່ຈົນກວ່າໄທ ເຂົາຍິ່ງມີວິທີທາງທີ່ຢູ່ລອດກວ່າເຈົ້າ. ເຂົາຫາຢູ່ຫາກິນຕາມປ່າຕາມດົງຕາມຫ້ວຍນ້ຳລຳເຊ ສິນຄ້າໂຕໃດຂາດ ມັນກໍແລ່ນໄປຫວຽດນາມຕິ ຫວຽດນາມກໍຕິດທາງຫຼັງຢູ່ຫັ້ນ. ອັນນີ້ເວົ້າແບບເປັນກາງນະ ເວົ້າແບບເອົາຕັກກະຕາມຄວາມເປັນຈິງ. ຄັນກໍລະນີວ່າໃນໂລກນີ້ມີແຕ່ໄທຜະລິດໄດ້ ໂອເຄ ອັນນີ້ຂ້ອຍຍອມຮັບ. ຖ້າປິດດ່ານນີ້ຊິເອົາຫຍັງກິນ? ແມ່ນ ແຕ່ວ່າທາງເລືອກມັນມີຫຼາຍ. ເພາະສະນັ້ນລະ ທາງອອກທີ່ດີມາວັນນີ້ຈຶ່ງເຫັນສອງນະຄອນຫຼວງເນາະ ທັງນະຄອນຫຼວງພະນົມເປັນ ຈຶ່ງເຊີນນະຄອນຫຼວງຂອງລາວຂອງພວກເຮົາໄປຮ່ວມເຈລະຈາກັນ ແລ້ວກໍມີເຊັນສັນຍາກັນທາງດ້ານເສດຖະກິດ ທາງດ້ານການຮ່ວມມື ທາງດ້ານການທ່ອງທ່ຽວ ການແລກປ່ຽນຂໍ້ມູນກັນຫຍັງຕ່າງໆ ທ່ານຜູ້ຊົມ FC ແຟນຄລັບ. ກໍຫວັງວ່າມັນຈະເກີດດອກອອກຜົນ ທ່ານຜູ້ຊົມ ແລະ ເຮົາກໍມາຕິດຕາມກັນເບິ່ງວ່າໄທເປັນແນວຄິດທີ່ດີບໍ່ ທີ່ໄທປິດດ່ານກຳປູເຈຍ. ແຕ່ສຳລັບຂ້ອຍຄິດວ່າ ຍິ່ງເຈົ້າປິດດ່ານ ມັນຈຶ່ງເຮັດໃຫ້ກຳປູເຈຍເຂັ້ມແຂງຂຶ້ນ. ນອກຈາກຈະໄປເອົາສິນຄ້າຈາກປະເທດອື່ນມາທົດແທນສິນຄ້າໄທແລ້ວ, ກຳປູເຈຍກໍຈະຜະລິດຂຶ້ນມາເອງໄດ້. ໃນເມື່ອຜະລິດເອງໄດ້, ປິດຈັກປີໜຶ່ງ, ເປີດປຶບ, ສິນຄ້າໄທເຄີຍທະລັກເຂົ້າໄປຂາຍໃຫ້ກຳປູເຈຍເດືອນໜຶ່ງ 800 ລ້ານບາດ. ມັນກໍຈະຫຼຸດລົງທັນທີ ເພາະເຂົາມີສິນຄ້າເປັນຂອງເຂົາເອງແລ້ວ. ອັນນີ້ມັນມີຜົນຕໍ່ໄລຍະຍາວນະ. ໄລຍະສັ້ນນີ້ໂອເຄ ໄທໄດ້ປຽບ, ແຕ່ໄລຍະຍາວນີ້ຕິລະ ຖ້າເຂົາຊິນເຄີຍກັບສິນຄ້າຈີນ ສິນຄ້າຫວຽດນາມແລ້ວ, ສິນຄ້າໄທກໍບໍ່ຈຳເປັນ. ແລະ ທຸກມື້ນີ້ລາວເຮົາກໍພະຍາຍາມປັບ, ພະຍາຍາມຜະລິດຂອງຕົນເອງ ແລະ ພະຍາຍາມຢຸດບໍ່ໃຫ້ສົ່ງສິນຄ້າບາງລາຍການຈາກໄທມາ. ພີ່ນ້ອງຝັ່ງໄທກໍເອກອາກເອກອາກຂຶ້ນ, ບັດທະເລາະກັນແມ່ຫັ້ນນະ ບໍ່ຢາກສົ່ງສິນຄ້າໂຕໃຫ້ເຂົາ, ບັດຕອນຍາມດີກັນແມ່ ເຂົາບໍ່ຢາກເອົາສິນຄ້າໂຕ, ເຂົາຢາກຜະລິດເອງ. ສອງກະເຕີກະຕາກຖຽງເຂົາ ດ່າເຂົາວ່າແນວນັ້ນແນວນີ້ແຫຼະ, ວ່າເປັນຄົນລືມບຸນຄຸນແຫຼະ. ກໍບໍ່ເຂົ້າໃຈຄືກັນສັງຄົມໄທພີ່ນ້ອງເນາະ. ເອົາ ຄລິບນີ້ກໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ. ເວົ້າສ່ຳນີ້ ພວກເຈົ້າໄປວິເຄາະ ພວກເຈົ້າໄປຄິດເອງ. ໃຜມີຄຳຄິດຄຳເຫັນຄືແນວໃດກໍສົ່ງຂ່າວມາໃຕ້ຄອມເມັນກໍແລ້ວກັນ. ຝາກກົດໄລກົດແຊ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.